ແມ່ນໆ ທັກທາຍສະບາຍດີທຸກຄົນ. ມື້ນີ້ຢູ່ກັນທີ່ສະໜາມບ້ານອາຫໍ ຫຼືວ່າໄຊສົມບູນ. ມາກັບທີມງານບ່າວສຸລິໂຕ ແລ້ວກະບ່າວສັນຍາເນາະ ມາພ້ອມກັນ ແລ້ວກະແອດມິນທີມງານນຳແດ່ທຸກຄົນ. ມື້ນີ້ມາເດີນສາຍເນາະ ມາຢ້ຽມຢາມເພິ່ນ. ຕອນນີ້ກະທີມບ່າວສັນຍາກັບບ່າວລຸງສຸລິຍາ 2-2 ເນາະ ກັບທີມບ່າວເຈຈາກໂພນທອງເນາະ. ແຕ່ວ່າຄວາມຊົມກອງເຊຍກໍຫຼາຍນະທຸກຄົນມື້ນີ້ ຖືວ່າເຕັມເລີຍເນາະ. ສ່ວນຫຼາຍແມ່ນກອງເຊຍເຈົ້າພາບເພິ່ນເນາະ. ຄະແນນຕອນນີ້ກໍຍັງ 3-0 ຮຽບຮ້ອຍ ເປັນແຕ້ມຂອງທາງບ່າວລີເພິ່ນ. ໂອ້ ຖືວ່າບໍ່ຂ້າມ ຖືວ່າເດີມພັນເກມແລກທຸກຄົນນີ້ ບ່າວສັນຍາກັບທາງບ່າວເຈ ແລ້ວກະບ່າວລີເນາະ ເພິ່ນເຕະ 2-2 ທຸກຄົນ ແພ້ 2-2 ຖືວ່າເປັນຖ່າຍທາງໂພນທອງເສີບ. ໂອ້ ສວຍງາມ. ຕອນນີ້ຄະແນນຍັງສູສີທຸກຄົນ 4-4 ຕໍ່ຢູ່ທີ່ທາງບ່າວສັນຍາ ສັນຍາແກ້ໄຂມາທາງບ່າວເຈ ລີຈັດການ ຮຽບຮ້ອຍເນາະ. ຖືວ່າເປັນແຕ້ມຂອງທາງບ້ານໂພນທອງເພິ່ນ ຄະແນນຢູ່ທີ່ 5-4 ຕອນນີ້. ໂອ້ ກອງເຊຍກໍຫຼາຍເດ້ທຸກຄົນ. ໂອ້ ໝົດມື້ນະ ເດີນສະໜາມເພິ່ນ ເພາະວ່າສະໜາມດີແບບໜຶ່ງນະທຸກຄົນ ແຕ່ເຊົ້າຮອດຄ່ຳເລີຍ ເພາະວ່າມີຕົ້ນໄມ້ໃຫຍ່ ເປັນຕົ້ນມ່ວງເນາະ. ຄະແນນຢູ່ທີ່ 6-5 ຕອນນີ້ ທີມບ່າວສັນຍາໄດ້ຫົກ. ເປັນເຈັດເນາະ 7-5 ຕອນນີ້ ບ່າວສັນຍານຳຢູ່ສອງແຕ້ມ. ໂອ້ ເປັນແປດ ຄະແນນແປດຢູ່ ຕໍ່ຫ້າ. ຮຶບ ໂອ້ ເປັນ 6-8 ຖືວ່າສວຍງາມ. ຕຽມວະ ຊີກຊ້າຍຊີກຂວາດູ ຫຼ່ຽມບໍ່ ຫຼ່ຽມບໍ່ ເປັນ 9-6 ຕໍ່ມາ ທາງທີມບ່າວສັນຍາໄດ້ເສີບອີກເທື່ອໜຶ່ງເນາະ. ສູນ ຖືວ່າ 0-6 ທຸກຄົນ. ໂອ້ ກອງເຊຍນີ້ກໍຫຼາຍເດ້ມື້ນີ້ ເລີ່ມກັນແຕ່ 11 ໂມງເນາະມື້ນີ້ ຈົນເຖິງບ່າຍ 2 ບ່າຍ 3 ແລ້ວທຸກຄົນ. ຖືວ່າເປັນແຕ້ມທາງທີມບ້ານໂພນທອງເພິ່ນເນາະ 7-0 ນຳສາມແຕ້ມ. ໄປລົງ ໂອ້ ຖືວ່າຍັງແກ້ໄດ້ ຊ້ຳອີກບາດໜຶ່ງ ຮຶບ ໂອ້ ຮຽບຮ້ອຍ 8-0. ຂວາ 9-0 ຕອນນີ້ເນາະ ຖືວ່າລົງສວຍງາມເລີຍ ຖືວ່າຍຸບລົງ ເປັນລູກຍຸບພະມ້າ ລູກດຽວທັນເນາະຕອນນີ້. ເສີບໃຫ້ບ່າວສັນຍາ ບ່າວສັນຍາຊິເຮັດໄດ້ຫຼືບໍ່? ຮຽບຮ້ອຍ ສັນຍາເສີບເທື່ອໜຶ່ງ ອັດລູກນີ້ ວິ ຖືວ່າບໍ່ຂ້າມນະທຸກຄົນ ເປັນ 2-9 ເນາະ ສາມລູກເກມເພິ່ນວ່າ. ສູນ ທີມທາງໂພນທອງ ທາງບ່າວເຈເພິ່ນເນາະ ກັບບ່າວລີ. ໂອ້ ຖືວ່າສວຍງາມ. ໂອ້ ບ່າວສັນຍາເສີບພາດລູກນີ້ເນາະ ຄະແນນຍັງໄລ່ຢູ່ 1-3. ຕັ້ງຂຶ້ນມາ ຟາດ ຊ້ຳໃໝ່ອີກເທື່ອໜຶ່ງ ວິ ໂອ້ ຍັງບໍ່ຕາຍທຸກຄົນ ໂຕລົງງາມເນາະ ເປັນສີ່ ຄະແນນເປັນ 4-1. ລູກດຽວເກມເນາະ ບໍ່ທັນກໍຖືວ່າເກມໄປເລີຍ ສຳລັບລູກນີ້. ລ້ຽງເຂົ້າມາ ເອົາເດ້ ເຮັດ ຖືວ່າພາດໄປທຸກຄົນ. ສະຫຼຸບຄືບ່າວສັນຍາຊະນະ 15 ຕໍ່ 11 ທຸກຄົນເນາະ ວ່າຈົບແບບສວຍງາມເລີຍ.